ສະບາຍດີ, ມື້ນີ້ຈະມາແນະນຳໃຫ້ຮູ້ຈັກກັບຜະລິດຕະພັນຕົວໜຶ່ງທີ່ອາລິງໃຊ້ປະຈຳເລີຍ, ນັ້ນກໍຄືເປັນຄຣີມໄຂ່ມຸກກ່ອງນີ້ ແທມໆໆ ເປັນສີຟ້າເນາະ. ເຊິ່ງອັນນີ້ກໍໃຊ້ມາບໍ່ຕ່ຳກວ່າ 4 ປີແລ້ວເນາະ, ຖືວ່າເປັນສິ່ງໜຶ່ງທີ່ມັກຫຼາຍ ເພາະວ່າສ່ວນຕົວແລ້ວເປັນຄົນຜິວຂ້ອນຂ້າງທີ່ຈະຂາດຄວາມຊຸ່ມຊື່ນ ເປັນຜິວແຫ້ງນະ, ແຕ່ວ່າຕົວນີ້ເຮົາສາມາດໃຊ້ແທນແປ້ງໄດ້ເລີຍ. ຕົວໄຂ່ມຸກເອງກໍຈະເປັນເນື້ອຄຣີມແບບນີ້, ເຊິ່ງໄຂ່ມຸກຕົວນີ້ເປັນຜະລິດຕະພັນທີ່ນຳເຂົ້າຈາກປະເທດໄຕ້ຫວັນເນາະ, ເຊິ່ງວ່າຜະລິດຈາກໄຂ່ມຸກແທ້ 100% ແລ້ວກໍມີສ່ວນປະກອບຂອງໂອລິບອອຍເນາະ. ດຽວມື້ນີ້ອາລິງຈະມາຣີວິວໃຫ້ເຫັນວ່າໃຊ້ແບບໃດເນາະ. ກະງ່າຍໆເລີຍ, ຫຼັງຈາກທີ່ເຮົາລົງຄຣີມບຳລຸງໜ້າແລ້ວ, ຫຼັງຈາກທີ່ເຮົາລົງຄຣີມບຳລຸງໜ້າລຽບຮ້ອຍແລ້ວເນາະ, ເຮົາຈະມາໃສ່ໄຂ່ມຸກແປ້ງໜ້າ. ມັນຈະອອກເປັນແບບໃສໆ ວາວໆ ແບບທຳມະຊາດ ແລ້ວກະມີຄວາມຊຸ່ມຊື່ນ. ແຕ່ຂໍບອກໄດ້ເລີຍນະວ່າ ຖ້າວ່າໜ້າເຮົາຜ່ານການໃຊ້ຄຣີມຫຼາຍໆມາຕາມທ້ອງຕະຫຼາດ, ກະຢາກຈະແນະນຳໃຫ້ດີທັອກດ້ວຍມາສຊາໂຄກ່ອນ. ແຕ່ຖ້າວ່າໜ້າທີ່ແບບບໍ່ໄດ້ຫຼິ້ນເຄື່ອງສຳອາງຫຼາຍ, ມີແຕ່ບຳລຸງທຳມະດາ ກະແຄ່ທຳຄວາມສະອາດທຳມະດາ ແລ້ວກະມາທາ ກະຈະເຮັດໃຫ້ໃສໄວກວ່າເນາະ. ຄັນວ່າໜ້າຜູ້ໃດທີ່ແບບໃຊ້ເຄື່ອງສຳອາງຫຼາຍໆ ໜ້າບາງໆ ເຫັນເສັ້ນເລືອດ ຫຼືວ່າໃຊ້ຄຣີມທີ່ມີປາຫຼອດ ຄຣີມທີ່ມີສານສະເຕຍລອຍ ຈະຍັງບໍ່ທັນໃຫ້ໃຊ້ໄຂ່ມຸກເທື່ອເນາະ. ແຕ່ຖ້າວ່າຜິວບໍ່ໄດ້ເສຍມາ ກະສາມາດທີ່ຈະພັກໜ້າ 2-3 ວັນ ແລ້ວມາໃຊ້ຄຣີມໄຂ່ມຸກໄດ້ເລີຍເນາະ. ເປັນຄຣີມທີ່ປອດໄພ, ບໍ່ມີສານບາຫຼອດ, ບໍ່ມີສານສະເຕຍລອຍ ແລ້ວກະບໍ່ມີສານເຄມີໃດໆທັງສິ້ນ, ມີແຕ່ໄຂ່ມຸກປະສົມກັບໂອລິບອອຍ. ເວລາໃຊ້ປະຈຳປຶບນີ້ ມັນຈະເຮັດໃຫ້ເຮົາເອງນີ້ ຜິວເຮົາໃສຈາກເຖົ້າຫາໜຸ່ມເລີຍ. ຄົນທີ່ໃຊ້ດົນຈະງາມກວ່າຄົນທີ່ໃຊ້ນຳຫຼັງເນາະ. ໃຊ້ຕົວນີ້ຄືໄລຍະເວລາໃນການບຳບັດກໍຄື 1 ຫາ 3 ເດືອນ ຈະເລີ່ມປັບສະພາບໜ້າເນາະ. ແຕ່ຖ້າຈາກ 6 ເດືອນ 3 ຫາ 6 ເດືອນ ໜ້ານີ້ຈະງາມ ຈະໜຸ່ມ ຈະອອລາ ແບບສາວເກົາຫຼີເລີຍ. ສຳລັບຄຣີມໄຂ່ມຸກຕົວນີ້ ກໍແຕ່ງໄປລັກສະນະແບບນີ້ເນາະ, ຕົບໆໆເຂົ້າໄປ ວອມເນື້ອຄຣີມໃຫ້ເຂົ້າກັບໜ້າ. ເຮັດແບບນີ້ຊ້ຳໆ ຊ້ຳໆ ໜຶ່ງ ໄດ້ບໍລິຫານກ້າມເນື້ອຂອງໃບໜ້າຂອງເຮົາ. ໄຂ່ມຸກກໍຈະຄ່ອຍຊຶມເຂົ້າ ແລ້ວມັນກໍຈະເຫັນຄວາມໃສ ຄວາມວາວ. ມັນຈະໃຫ້ຄວາມຊຸ່ມຊື່ນອອລາ. ຢ່າລືມນະ ໄຂ່.